ພອນໃຫ້ເພິ່ນແດ່ເດີນ້ອງເດີ ຂອບໃຈເພິ່ນແດ່ເນາະ. ໂດຍ ກະຂໍຂອບມົກຂອບໃຈທັງພໍ່ພົງຫຍັງນະ ພໍ່ຫົງຄຳ ພໍ່ຫົງຄຳ ແລ້ວກະທັງບ່າວລາວສະຕູດິໂອ ທີ່ເປັນສະພານບຸນໃຫ້ ແລ້ວກະຂອບໃຈທັງຜູ້ໃຫຍ່ເພິ່ນຝາກມາໃຫ້ເນາະ ກະຂໍໃຫ້ຢູ່ດີມີແຮງ ນອນຫຼັບໃຫ້ເຈົ້າໄດ້ເງິນພັນ ນອນຝັນໃຫ້ເຈົ້າໄດ້ເງິນໝື່ນ ນອນຕື່ນໃຫ້ເຈົ້າໄດ້ເງິນແສນ ແບມືໄປຂໍໃຫ້ໄດ້ແກ້ວມະນີໂຊກ ໂຊກຮ້າຍຢ່າມາຜ່ານ ມານຮ້າຍຢ່າມາບຽດ ທີ່ລຽດຈັ່ງໃດຢ່າໄດ້ມີມາໃກ້ ຄວາມເຈັບໄຂ້ຫາຍໄປເດີ ສາທຸ ໄປທາງໃດກໍຂໍໃຫ້ມີແຕ່ຄົນຮັກຄົນແພງ ຂໍໃຫ້ເຈົ້ານະພົບແຕ່ຂຸມເງິນຂຸມຄຳ ໂຕນຂຸມໃດກໍໃຫ້ເປັນຂຸມເງິນ ໂຕນຂຸມໃດກໍໃຫ້ເປັນຂຸມຄຳເດີ ສາທຸ ຂໍໃຫ້ອາຍຸໝັ້ນຂວັນຍືນ ໃຫ້ຢູ່ດີມີແຮງໄດ້ ບາດນີ້ ສາທຸ. ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າຄືເດີມເນາະພີ່ນ້ອງເນາະ. ເອົາ ເປີດພາບມາມື້ນີ້ພີ່ນ້ອງ ເຮົາກະຢູ່ທີ່ບ້ານນາສະໂນດເດີພີ່ນ້ອງເດີເນາະ ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ກະເຂົ້າມາຫາທາງນ້ອງໂບພີ່ນ້ອງເອີຍເນາະ. ພໍດີວ່າມີຜູ້ໃຫຍ່ເນາະ ທາງເມຍເຮົາຫັ້ນແຫຼະພີ່ນ້ອງເອີຍເນາະ ລຸງຫົງຄຳເນາະພີ່ນ້ອງ ເພິ່ນຝາກເງິນມາໃຫ້ທາງນ້ອງໂບກັບລູກເພິ່ນພີ່ນ້ອງເອີຍເນາະ. ທາງລຸງຫົງຄຳເພິ່ນເບິ່ງໃນຄລິບບ່າວລີແລ້ວວ່າຢາກໃຫ້ເງິນນ້ອງໂບເນາະ ຊື້ນອກຊື້ນົມ ຊື້ແພມພອກແພມເພີດເນາະ ໃຊ້ໃນຍາມຈຳເປັນ ເວລາລູກເພິ່ນບໍ່ສະບົງສະບາຍຫັ້ນແຫຼະເນາະພີ່ນ້ອງເນາະ. ມື້ນີ້ເຮົາກໍໄດ້ຮັບເປັນສະພານບຸນໃຫ້ລຸງຫົງຄຳເພິ່ນ ເພາະວ່າແມ່ນ້ອງພອຍໄຊເພິ່ນມາບໍ່ໄດ້ເນາະພີ່ນ້ອງ ເຮົາກໍເລີຍໄດ້ມາມອບເງິນໃຫ້ນ້ອງໂບເພິ່ນເນາະ. ພໍດີວ່າລຸງເພິ່ນໃຫ້ຖາມເນາະວ່າຮູ້ຈັກ ໃຫ້ເມຍເຮົາຫັ້ນນະ ຖາມເຮົາວ່າຮູ້ຈັກນ້ອງຄົນນີ້ບໍ່ຫັ້ນນະເນາະພີ່ນ້ອງ. ເພາະວ່າແຕ່ກີ້ແຕ່ກ່ອນກໍເຄີຍເຂົ້າມາຖ່າຍນ້ອງໂບເພິ່ນ ໂອ້ ຫຼາຍເທື່ອພໍສົມຄວນເນາະພີ່ນ້ອງ. ເຂົ້າມາກັບບ່າວຕຽງ ຊ່ວງນັ້ນກໍໄດ້ເນາະ ເຂົ້າມາຊ່ວງນ້ອງໂບກຳລັງເປັນກະແສໃໝ່ໆ ຊ່ວງນັ້ນພຸ້ນແຫຼະພີ່ນ້ອງເນາະ. ໂອ້ ປະມານ ບໍ່ແມ່ນຄົບປີປາຍແລ້ວບໍ່ຈັກເນາະ ບໍ່ໄດ້ເຂົ້າມາຫານ້ອງເພິ່ນນີ້ເນາະ. ເງິນກະຈຳນວນ 10,000 ບາດເດີພີ່ນ້ອງເນາະ 10,000 ບາດ ເປັນເງິນໄທພີ່ນ້ອງເນາະ. ເຮົາກໍເອົາເປັນເງິນບາດມາໃຫ້ນ້ອງເພິ່ນເລີຍເນາະ. ຈຸດປະສົງກໍຄືລຸງຫົງຄຳເພິ່ນຢາກໃຫ້ເອົາເງິນບາດມາໃຫ້ນ້ອງເນາະ ນ້ອງໂບເພິ່ນນີ້ແຫຼະເນາະພີ່ນ້ອງເນາະ. ເອົາ ຈັ່ງໃດກໍກ່ອນອື່ນເນາະ ຕ້ອງຂໍຂອບຄຸນທາງລຸງຫົງຄຳຫຼາຍໆເດີ ເພິ່ນກໍຢູ່ທາງຕ່າງປະເທດພຸ້ນແຫຼະເນາະ. ກໍຂໍໃຫ້ລຸງຫົງຄຳກັບຄອບຄົວຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າລຸງຫົງຄຳຊິເຮັດງານຫຍັງ ທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີລຸງເດີເນາະ. ໃຫ້ເພິ່ນມາ 10,000 ບາດ ກໍຂໍໃຫ້ກັບຄືນໄປຫາລຸງເປັນໝື່ນເປັນແສນເປັນລ້ານໆເທົ່າພຸ້ນເດີລຸງເດີເນາະ. ແລະກໍທີ່ຂາດບໍ່ໄດ້ກໍຄື FC ທຸກໆຄົນເນາະ ທີ່ຕິດຕາມ ແລະເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ຂອບຄຸນຫຼາຍໆເດີພີ່ນ້ອງ ຝາກເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເດີເນາະ. ຂອບຄຸນຫຼາຍໆ ຂອບຄຸນລ່ວງໜ້າພີ່ນ້ອງເອີຍເນາະ. ກໍບໍ່ຮູ້ວ່ານ້ອງໂບເພິ່ນຊິດີໃຈສ່ຳໃດເນາະພີ່ນ້ອງ. ເງິນ 10,000 ບາດພີ່ນ້ອງ ຖ້າເປັນເງິນກີບນີ້ກະເກືອບ ບໍ່ແມ່ນ 7 ລ້ານແລ້ວບໍ່ຈັກຄູ່ມື້ນີ້ເນາະພີ່ນ້ອງ. ປ້າ ພີ່ນ້ອງເອີຍເນາະ ໂຊກໃຫຍ່ຫຼົ່ນທັບຫັ້ນເດ້ນີ້ເນາະ. ເພິ່ນຍັງບໍ່ຮູ້ເລີຍເນາະວ່າຊິເອົາເງິນໃຫ້ເພິ່ນເທົ່າໃດພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງນ້ອງໂບເພິ່ນກັນເລີຍພີ່ນ້ອງ. ພີ່ນ້ອງເອີຍເນາະ ເຮົາກໍບໍ່ໄດ້ເຂົ້າມາ ບໍ່ແມ່ນປີປາຍ ບໍ່ແມ່ນ 2 ປີແລ້ວບໍ່ຈັກພີ່ນ້ອງເອີຍເນາະ. ບໍ່ໄດ້ເຂົ້າມາຫານ້ອງໂບເພິ່ນນີ້ເນາະ. ສະພາບລົດຫາກໍມາແຕ່ເໜືອເມື່ອວານນີ້ພີ່ນ້ອງ ເບິ່ງເອົາລົດຂ້ອຍ. ອໍ ດີແຕ່ມັນບໍ່ຕາຍເນາະພີ່ນ້ອງ. ເອົາ ໄປ ເຂົ້າໄປຫານ້ອງເພິ່ນກ່ອນເນາະ. ພີ່ ນ້ອງໂບເພິ່ນຢູ່ພີ້ເນາະ. ສະບາຍດີເດີນ້ອງເດີເນາະ. ລືມໄມພີ່ນ້ອງເອີຍເນາະ ຢ້ານແຕ່ມັນບໍ່ດັງຫັ້ນແຫຼະ. ດັງຢູ່ດອກ ເວົ້າດັງໆເອົາ. ເອີ ເວົ້າດັງໆເອົາແດ່ເດີ. ໂດຍ ເນາະ. ມື້ນີ້ກໍຄື ພີ່ນ້ອງເອີຍເນາະ ເຂົ້າມາຫາເພິ່ນເນາະ ເພາະວ່າຂໍລາຍນຳບ່າວລີເພິ່ນເນາະ ຂໍລາຍນ້ອງໂບຫັ້ນນະ ຢ້ານເຂົ້າມາແລ້ວຢ້ານບໍ່ເຈີນ້ອງເພິ່ນຫັ້ນນະ. ມື້ນີ້ກໍເລີຍແບບສະຫຼະເວລາຢູ່ເຮືອນເນາະ. ແມ່ນ ຢູ່ເຮືອນ ແຕ່ລະມື້ຜົມໄປກ່ຽວເຂົ້າ. ກ່ຽວເຂົ້າຮັບຈ້າງບໍ່? ກ່ຽວເຂົ້າຮັບຈ້າງ ຫາກບໍ່ໄດ້ເອົາເງິນດອກ ເອົາເຂົ້າມາໄວ້ກິນ. ເພາະວ່າຢູ່ໃນເຮືອນບໍ່ໄດ້ອັນນັ້ນ ບໍ່ໄດ້ເຮັດນາ. ແມ່ນ ບໍ່ມີນາ ບໍ່ໄດ້ເຮັດນາ. ແມ່ໄດ້ໄປໃສ? ຖ້າແມ່ໄປລ້ຽງງົວປ່ຽນສະພໍ ລ້ຽງງົວຮັບຈ້າງເພິ່ນນີ້ກໍໄດ້. ເພິ່ນໃຫ້ຫຍັງນະ? ເອົາເງິນຫຼືເອົາເຂົ້າ? ເອົາເງິນ. ເອົາເງິນ ເປັນເດືອນຫັ້ນ ແຕ່ວ່າ ເດືອນເທົ່າໃດ? ເດືອນລະລ້ານ ແຕ່ວ່າພໍ່ແມ່ເພິ່ນບໍ່ຢາກ ເພິ່ນບໍ່ເອົາເງິນນະ ເພິ່ນເອົາງົວນະ ລ້ຽງເອົາເປັນປີ ເອົາປີລະໂຕ. ໂອ້ ໄດ້ຈັກໂຕລະ? ໄດ້ສອງໂຕແລ້ວ. ສະແດງວ່າ 2 ປີ. ແມ່ນ. ພີ່ນ້ອງເອີຍເນາະ ກໍດີຄືກັນໄດ໋ເນາະ ແບບວ່າມັນ ພີ່ນ້ອງເອີຍເນາະ ລ້ຽງເອົາລູກ ມັນກໍ ບັດເຮົາຢ່າລ້ຽງ ເຮົາກໍມີງົວເຮົາຫັ້ນນະເນາະ ຫາກກໍໄດ້ຢູ່ສອງໂຕເນາະ. ໂດຍ. ໂອ້ ມີຕົວແມ່ຕົວຜູ້ນີ້ກໍຖືວ່າໂອເຄແລ້ວ ພີ່ນ້ອງເອີຍເນາະ. ກໍໄດ້ຕົວແມ່ຕົວຜູ້ລະຄີບກັນ ດຽວນີ້ນະ ປີທີສາມແລ້ວ ປີນີ້ນະ. ງົວຄົນຢູ່ໃສນ້ອງ? ຢູ່ໃນບ້ານນີ້ນະ? ງົວນ້າສາວ. ງົວລາວຫຼາຍບໍ່? ຫຼາຍ. ອໍ ງົວເກືອບ 30 ປາຍພຸ້ນ. ປໍ ເພິ່ນລ້ຽງແຖວໂຄກນີ້ບໍ່ ຫຼືແນວໃດ? ໂອ້ ໄປລ້ຽງຢູ່ດິນລວມ ມັນຊິບໍ່ມີໂຄກລ້ຽງແຫຼະ ມັນເປັນແປງອ້ອຍເບິດ ເຂົາເຈົ້າດຸດເບິດແຫຼະ ຄຸມື້ນີ້ນະ ເຮັດສວນເຮັດຫຍັງເບິດ. ມັນລ້ຽງຍາກເດ້ເນາະ. ຍາກ. ເພາະວ່າກາຍມາແຕ່ທາງນັ້ນ ທາງເຂົ້າມານີ້ ຄືມີແຕ່ເລີ່ມເຂົາເຈົ້າເຮັດໄຮ່ອ້ອຍໄຮ່ຫຍັງແລ້ວຫັ້ນນະ ເຂົາເຈົ້າ ບາງຄົນເຂົາເຈົ້າກໍໄຖແປງມ້ຽນ. ແມ່ນ ເພິ່ນເຮັດສວນ ເຂົາເຈົ້າເຮັດສວນ ເຂົາເຈົ້າຊິປູກອ້ອຍເນາະ. ແມ່ນ. ຫຼາຍບ້ານເຈົ້າເນາະ. ຫຼາຍ. ແຕ່ວ່າເພິ່ນຊິເນັ້ນມາປູກອ້ອຍຫຼາຍກວ່າ ພີ່ນ້ອງເອີຍເນາະ ແບບວ່າກໍບໍ່ຮູ້ລາຄາເທົ່າໃດດອກ ໂຕນໜຶ່ງ ຕັນໜຶ່ງນະ ເຮົາກໍບໍ່ໄດ້ປູກອ້ອຍ ບໍ່ຈັກດອກເນາະ ຄະແນມເລື່ອງມັນນີ້ຮູ້ຈັກຢູ່ ພີ່ນ້ອງເອີຍເນາະ ອັນກິໂລລະເທົ່າໃດ ເຂົາເຈົ້າຮັບຊື້ 1,000 ກີບ. ແມ່ນ. ແຕ່ວ່າມັນປູກຢູ່ບໍ່ແຖວບ້ານເຈົ້າ ຄືບໍ່ຄ່ອຍເຫັນປານໃດເນາະ? ບໍ່ຄ່ອຍມີຄົນປູກມັນ ມີແຕ່ປູກອ້ອຍ ດຽວນີ້ນະ ອ້ອຍມັນໄດ້ກຳໄລຫຼາຍກວ່າເດ້. ປູກປີໜຶ່ງກໍໄດ້ເກັບກ່ຽວແລ້ວເນາະ. ແມ່ນ. ພີ່ນ້ອງເອີຍເນາະ ແຕ່ວ່າເລັ່ງຜຸຍຂະໜາດຕອນນີ້ເນາະ ແບບວ່າລົງທຶນຫຼາຍເນາະ. ແມ່ນ ລົງທຶນຫຼາຍ ເສຍຫຼາຍ ແຕ່ວ່າໄດ້ກໍໄດ້ຫຼາຍ ອ້ອຍນະ. ມັນນີ້ບໍ່ມີຜູ້ປູກເລີຍ ມັນໄດ້ກໍລາຄາມັນກໍບໍ່ສູງ. ລາຄາມັນບໍ່ປານໃດເນາະ. ແມ່ນ. ກັດແຖວນີ້ເພິ່ນຊິເນັ້ນປູກອັນນີ້ມັນ ເອີຍ ບໍ່ແມ່ນ ອ້ອຍຫຼາຍ ພີ່ນ້ອງເອີຍເນາະ ແຕ່ວ່າເຂດຊຸມຂ້ອຍນະ ແຖວບ້ານນະ ບໍ່ແມ່ນບ້ານຫົວຍາງເດ້ ບ້ານໄຜ່ພຸ້ນ ເຂົາເຈົ້າຊິເນັ້ນປູກມັນຫຼາຍອັນນັ້ນ ແບບວ່າເຂົາເຈົ້າຕາກມັນແຫ້ງຫັ້ນເດ້ ກໍໄດ້ຢູ່ ຊ່ວງປີກາຍນີ້ສູງສຸດເທົ່າໃດ 3,000 ກີບບໍ່ ກິໂລໜຶ່ງມັນແຫ້ງ ແຕ່ເກົ່ານະ ຄືແບບ ໂອ້ ໄດ້ 5-6,000 ບໍ່ໄດ້ ກິໂລໜຶ່ງ ກໍຖືວ່າໂອເຄຢູ່ເນາະ. ມັນບໍ່ເປັນລາຄາຊຸມື້ນີ້. ແມ່ນ ບໍ່ເປັນ ແບບວ່າສົງໄສເຂົາເຈົ້າປູກຫຼາຍມັ້ງ ແຕ່ວ່າແຖວເໜືອຂ້ອຍໄປນະ ເຂົາເຈົ້າຊິປູກແຕ່ມັນເດ້ ແຖວເຊໂປນນະ ປູກມັນຫຼາຍແຖວນັ້ນ ເລີ່ມພູນະ ເລີ່ມຊິແບບ ບໍ່ຢາກມີປ່າປານໃດລະ ມີແຕ່ມັນຫຼາຍກວ່າປະມານນີ້ ເຂົາເຈົ້າສົ່ງຫວຽດເດ້. ໂອ້ ສົ່ງຊາຍແດນແພງ. ແມ່ນໆໆ ກໍໄດ້ ກໍພໍປູກ ເຂົາເຈົ້າສົ່ງຫວຽດສົ່ງຫຍັງຫັ້ນນະ ແບບ ສົ່ງໃຫ້ຫວຽດ ເຈົ້າກໍບໍ່ໄດ້ຕາກອີກ ອັນນັ້ນກໍໄດ້ ເຂົາເຈົ້າແບບ ເຂົາເຈົ້າຖອນແລ້ວເຂົາເຈົ້າກໍອັນຂາຍເລີຍ. ຂາຍມັນດິບເລີຍ. ແມ່ນ ຂາຍມັນດິບເລີຍ ບໍ່ໄດ້ເສຍເວລາຕາກ ຄືຢູ່ແຖວເຂດຊຸມເຮົາຫັ້ນນະ. ແມ່ນ. ຖອນແລ້ວກໍຂາຍ ສົມມຸດວ່າໂລລະ 1,500 ຫຼືວ່າ 2,500 ນີ້ກໍໂຕ ກໍໄດ້ຫຼາຍແລ້ວ ມັນປຽກເນາະ ພີ່ນ້ອງເອີຍເນາະ. ແຕ່ວ່າປີກາຍນີ້ເຂົາເຈົ້າວ່າຫຼຸບ ເຂົາເຈົ້າບໍ່ຄ່ອຍອັນນັ້ນປານໃດ ບໍ່ຄ່ອຍໄດ້ລາຄາປານໃດ. ໂອ້ ໂລລະ 1,000 ດຽວນີ້ນະ ມັນດິບນະ. ແມ່ນ ໂລລະ 1,000 ກີບ ສະຕາດແລກ 1,000 ກີບນະນີ້ນະ. ແມ່ນ. ກໍບໍ່ໄດ້ຫຼາຍປານໃດ. ພີ່ນ້ອງຢູ່ກັນຈັກຄົນອັນນີ້ນະ ຢູ່ເຮືອນຫຼັງນີ້ນ້ອງ ຊຸມເຈົ້ານະ? ມີຢູ່ກັນສອງ ສາມ ສີ່ຄົນ ຫ້າຄົນທັງລູກ. ບໍ່ ອັນຜູ້ທີ່ວ່າຫາຍໄປຕອນນັ້ນນະ ມາແລ້ວບໍ່? ເອື້ອຍເຈົ້ານະ ຍັງບໍ່ເຫັນເລີຍ. ຍັງບໍ່ເຫັນບໍ່? ລາວໄປ ຈັກໄປຢູ່ທາງໃດເນາະ ຂອງມື້ນີ້ເນາະ. ຈັກ. ຕັ້ງແຕ່ຕອນຊຸມຂ້ອຍມາກະເຄີຍເບິ່ງຮູບລາວບໍ່ ໃນປຶ້ມສຳມະໂນບໍ່ ຫຼືແນວໃດນີ້ແຫຼະເນາະ. ດຽວນີ້ກໍມີຮູບລາວຢູ່ ເຫັນມີຜູ້ສົ່ງໃຫ້ເບິ່ງ. ສຽງບໍ່ ຢ້ານຕິດລິຂະສິດ. ມັນຊິຕິດລິຂະສິດເບິ່ງ ຊິຝາກໃຫ້ຕາມຫາແດ່. ເຜື່ອ FC ໄດ້ເຫັນລາວເນາະ. ໂດຍ. ຍັງເຫັນ ຍັງມີຮູບລາວບໍ່ໃນນີ້ນະ? ມີ ຮູບແຕ່ດົນ. ໂອ້ຍ ລູກລາວມີບໍ່? ບໍ່ມີ. ລາວຍັງເປັນຜູ້ສາວຕິ? ເປັນຜູ້ສາວຢູ່. ຈັກແຫຼະ ຕອນນີ້ອາດຊິແບບມີຄອບຄົວແລ້ວກໍເປັນໄປໄດ້ ເຂົາວ່າ ປະມານນັ້ນ. ເພາະວ່າດົນແລ້ວເດ້ເນາະ ໄປໄທຈັກປີແລ້ວບຸ້ນ? ປີນີ້ນະ ເຂົ້າປີທີຫົກ. ປີທີຫົກແລ້ວແມ່ນບໍ່? ປີທີຫົກລະ. ອໍ ເອົາ ພີ່ນ້ອງເອີຍເນາະ ຊື່ຫຍັງນີ້ນະ? ຊື່ບີ. ດີ. ບີ. ບີ. ໂດຍ. ນ້ອງບີເນາະ. ໂດຍ. ຢູ່ບ້ານນາສະໂນດເນາະ ເມືອງອຸທຸມພອນ ແຂວງສະຫວັນນະເຂດເດີເນາະ. ຄັນວ່າໄດ້ເບິ່ງຄລິບນີ້ເນາະ ຕິດຕໍ່ມາຫາຄອບຄົວແດ່ເນາະ. ໂດຍ. ກໍຄືຊິຈື່ຢູ່ດອກນ້ອງເຈົ້າຂອງເນາະ. ຈື່ຢູ່ດອກ. ນ້ອງໂບເນາະ ແລ້ວກະມີໃຜໃນຄອບຄົວ ພໍ່ແມ່? ມີພໍ່ ມີແມ່ ມີນ້ອງ ແລ້ວກໍຍັງອ້າຍ ແຕ່ວ່າອ້າຍເພິ່ນບວດເປັນຍາຄູຢູ່ວັດແລ້ວ. ພໍ່ຊື່ຫຍັງ ແມ່ຊື່ຫຍັງ? ພໍ່ລິງ ແມ່ແດງ. ພໍ່ລິງ ແມ່ແດງ. ໂດຍ. ແລ້ວກະຄົນທີ່ວ່າຫາຍໂຕໄປນີ້ຊື່ດີ? ບີ. ຊື່ບີ. ໂດຍ. ນ້ອງບີເນາະ. ນ້ອງບີ. ແລ້ວກະເຈົ້າ ນ້ອງໂບ. ໂດຍ. ພີ່ນ້ອງ ແລ້ວກະມີໃຜອີກ ຊື່ຫຍັງ? ມີເບຍ. ນ້ອງເບຍ. ແລ້ວກະຍາຄູວັດ. ຍາຄູວັດ. ໂດຍ. ເທົ່ານັ້ນເນາະ. ໂດຍ. ພີ່ນ້ອງເອີຍເນາະ ສ່ຳມາປະກາດຕາມຫາຍາດໃຫ້ລາວອີກ. ເອົາ ແຕ່ກີ້ກໍຕາມຫາຍາດຄືກັນ. ແມ່ນ ຫາຄືກັນ. ຂ້ອຍນີ້ ຂ້ອຍຕາມຫາຍາດເກືອບປີໜຶ່ງ ຕາມຫາຍາດແບບວ່າເພິ່ນພັດພາກຈາກກັນນີ້ ຄືແບບບໍ່ວ່າຊິເປັນລູກເຄິ່ງໄທລາວນີ້ ເອົາ ກໍປະກາດຢູ່ ແຕ່ບັດນີ້ມາປ່ຽນສາຍ ປ່ຽນສາຍຫວ່າງເດືອນ 11 ປີກາຍນີ້ ພີ່ນ້ອງເອີຍເນາະ. ອັນນີ້ກໍຈະເຂົ້າ ຊິຄົບປີອີກແລ້ວເນາະ ມາເຮັດສາຍບຸນ ພີ່ນ້ອງເອີຍເນາະ. ກໍສະຫຼັບສັບປ່ຽນກັນ ອັນນີ້ກໍໄດ້ບຸນຄືກັນນັ້ນແຫຼະ ໄດ້ບຸນເບິດແຫຼະ ພີ່ນ້ອງເນາະ. ຄັນວ່າເພິ່ນໄດ້ພົບພໍ້ກັນນີ້ ໂອ້ ແຮ່ງເປັນບຸນໃຫຍ່ຫຼວງເລີຍນີ້ກໍໄດ້ເນາະ. ແບບວ່າພໍ່ແມ່ນີ້ຄືແບບບໍ່ຮູ້ເລີຍ ລູກເຕົ້າຈັກຢູ່ທາງໃດ ຈັກເປັນຕາຍຮ້າຍດີຈັ່ງໃດເນາະ. ໂດຍ. ໄປຢູ່ຝັ່ງໄທ ຕອນແລກໆຮູ້ຢູ່ບໍ່ວ່າເພິ່ນໄປຢູ່ແຖວໃດນະນ້ອງ? ຕິດຕໍ່ມາຢູ່ບໍ່? ວ່າໄປເຮັດງານແຕ່ກີ້ນະ ເພິ່ນວ່າຢູ່ສະຫຍາມ ຢູ່ພະລາມ 2 ບໍ? ຢູ່ແຖວສະຫຍາມ. ແມ່ນ ແລ້ວລົດ ແຕ່ຂ້າຫັ້ນກໍບໍ່ໄດ້ຕິດຕໍ່ມາເລີຍບັດນີ້ ຫາຍຈ້ອຍ ຫາຍຈ້ອຍເລີຍ ຈັກໄປຢູ່ໃສ ຈັກຢູ່ທີບໃດແຈໃດບໍ່ເຫັນ. ເຈົ້າຄິດວ່າລາວຍັງມີຊີວິດຢູ່ບໍ່ສາວເຈົ້າ ໃນຄວາມຄິດເຈົ້າ? ຍັງມີຢູ່. ຍັງມີເນາະ ແຕ່ວ່າບໍ່ຢາກກັບບ້ານເນາະ. ແຕ່ວ່າບໍ່ຢາກກັບຊື່ໆ ແຕ່ວ່າມັນຫາກໄປເຫິງແລ້ວນະ ກໍຄິດຮອດແລ້ວເນາະ ເອື້ອຍຕົວເອງ ພໍ່ແມ່ເພິ່ນກໍຄິດຮອດແລ້ວ ລູກກໍດ້ອຍ ກໍຢາກໃຫ້ມາແດ່ແລ້ວ ຄັນວ່າເຫັນໃນຄລິບກໍໄດ້ຫັ້ນນະ. ຄັນວ່າເຈົ້າໂຕໄດ້ເບິ່ງຄລິບເນາະ. ແມ່ນ. ເພິ່ນໄປນີ້ກໍຄືໄປແບບໃດແລກໆ ໄປລັກໄປບໍ່ ຫຼືໄປມີ ບໍ່ມີບັດ ແບບເຂົາເຈົ້າພາໄປບໍ່ ຫຼືແນວໃດ? ແມ່ນ ແຕ່ກີ້ນະມີແບບມີນ້າສາວຢູ່ພຸ້ນເນາະ ກັບຄົນຜູ້ຊິໄປນະ ລະໄປພ້ອມກັນ ແບບພີ່ນ້ອງຍາດໆກັນນີ້ລະໄປພ້ອມກັນ ລະລັກໄປ. ເຂົາມາແຫຼະ. ແມ່ນ ເຂົາມາແລ້ວຜູ້ໄປພ້ອມກັນນະ. ແຕ່ລາວນີ້ຍັງບໍ່ມາເນາະ. ແຕ່ວ່າລາວຍັງບໍ່ເຫັນ. ຕອນເຂົາເຈົ້າໄປແລກໆ ເຂົາເຈົ້າໄປຢູ່ນຳໝ່ອງດຽວກັນບໍ່? ແມ່ນ ໄປຢູ່ນຳໝ່ອງດຽວກັນ. ບັດນີ້ ແລ້ວລະອອກເຮັດງານ ລະແຍກກັນອອກແລ້ວ ລະບໍ່ເຫັນເລີຍ ບັດນີ້ຫາຍໜ້າຫາຍຕາໄປເລີຍ. ລາວໄປຄັ້ງແລກບໍ່ ຫຼືລາວເຄີຍໄປຫຼາຍເທື່ອແລ້ວ? ໄປຄັ້ງທຳອິດ. ຄັ້ງທຳອິດໃນຊີວິດ. ແມ່ນ ຕັ້ງແຕ່ອາຍຸລາວ 15 ປີ ຈົນດຽວນີ້ລາວ 22 ແລ້ວ. ເຮີ້ຍ ຫຼືວ່າມາບໍ່ໄດ້ບໍ່ ຫຼືວ່າແນວໃດ? ຢ້ານແມ່ນ ຢ້ານວ່າມາບໍ່ໄດ້ ບໍ່ມີບັດ ຫຼືແບບວ່າບໍ່ກ້າບໍ່ ຫຼືວ່າອາດຊິໄປມີຄອບຄົວເປັນຄົນໄທບໍ່? ອາດຊິໄປຢູ່ແຖວບ້ານນົງບ້ານນອກບັດນີ້ເນາະ. ໄປຄັ້ງແລກໃນຊີວິດລາວເລີຍນີ້ເນາະ. ແມ່ນ. ໂອ້ ມັນກະມີສ່ວນຢູ່ໃດ໋ນ້ອງເອີຍເນາະ. ບາງຄົນກະໄປແລ້ວກະຈ້ອຍເລີຍກະມີເດ້ ແບບວ່າໄປແລ້ວແບບບໍ່ກ້າຫັ້ນນະ ບໍ່ກ້າແບບວ່າຊິກັບມາບ້ານເຮົາຫັ້ນນະ ເພາະວ່າມັນຢູ່ຝັ່ງໄທເນາະ ມັນກະຢູ່ໄກພໍສົມຄວນນະ ໄປຢູ່ກຸງເທບພຸ້ນເນາະ. ແຕ່ຄົນບໍ່ກ້າຖາມຄົນອື່ນນະ ມັນຢາກຍາກ ເວລາຢາກມາບ້ານມາຊ່ອງຫັ້ນນະ. ແມ່ນ ລາວບັດຄົນຂີ້ອາຍ ບໍ່ຢາກຖາມຜູ້ໃດ. ໂອ້ ແມ່ນແທ້ໄດ໋ຊະເນາະ. ແຕ່ວ່າຄັນມີຄອບຄົວຢູ່ພຸ້ນກະດີ ກະຄັນວ່າເຫັນຄລິບກະຢາກໃຫ້ມາ ຢາກໃຫ້ມາຢາມແດ່ຫັ້ນນະ ມາຫຼິ້ນນຳເລັກໆນ້ອຍໆ ຈັ່ງກັບກະໄດ້. ໃຫ້ພໍ່ແມ່ຮູ້ເນາະ. ໂດຍ ຫຼືວ່າຄັນວ່າຕິດຂັດຕິດຂ້ອງວ່າ ບໍ່ມີບັດ ຫຼືວ່າມາບໍ່ເປັນ ບໍ່ມີເງິນມາ ກະທາງບ້ານກະພໍຊິຊ່ອຍໄດ້ຢູ່ ຊິໄປເອົາມາຫັ້ນນະ. ກະຕິດຕໍ່ມາເນາະ. ຕິດຕໍ່ມາ ໂດຍ. ບໍ່ມີກະຫາຢືມນະເນາະ. ໂດຍ. ພີ່ນ້ອງເອີຍເນາະ ເພາະວ່າໄປດົນແລ້ວເດ້ເນາະ ໄປ 5-6 ປີແຫຼະ ກະແບບໄປແລ້ວກະຫາຍ ແບບວ່າບໍ່ໄດ້ຂ່າວຄາວອີ່ຫຍັງເລີຍເນາະ ແບບຄົນເຮົາຖ້າແບບ ຄືຄັນວ່າອາຍຸບໍ່ຍືນຍາວຫັ້ນນະ. ແມ່ນ. ແມ່ນບໍ່ນ້ອງ? ແມ່ນ ເນາະ ມັນກໍຕ້ອງຄິດໄປທາງນັ້ນນະ. ຄິດໄປທາງນັ້ນກ່ອນ ເພາະວ່າ ຄືແບບ ຊຸມເຈົ້າໄດ້ໄປບະໄປຫຍັງຢູ່ບໍ່ ຫຼືວ່າຈັ່ງໃດ ຫຼືວ່າບໍ່ໄດ້ໄປຫຍັງເລີຍ? ບໍ່ເຄີຍ ບໍ່ເຄີຍໄປບະໄປຫຍັງ ມີແຕ່ວ່າ ຄັນວ່າຊິບໍ່ມາແລ້ວກໍຢ່ານະ ຄັນວ່າ ບາງເບິ່ງໄປອີກກ່ອນ ຄັນຍັງບໍ່ເຫັນກໍຄືໄດ້ຕາມຫາແຫຼະ. ຄັນວ່າລາວເຫັນໃນຄລິບນີ້ແລ້ວກໍຢາກໃຫ້ລາວມາຫັ້ນນະ ຄັນວ່າຜູ້ເບິ່ງຜູ້ເຫັນໃຫ້ຕິດຕໍ່ມາທາງບ່າວລາວກໍໄດ້ ຫຼືວ່າໂທມາທາງເບີເຮົາກໍໄດ້ ດຽວຊິຝາກເບີໄວ້ໃຫ້ ມີເຟສພ້ອມ. ຢາກໃຫ້ມາແລ້ວໄປເຫິງລະ ຄິດຮອດລະເອື້ອຍໂຕເອງກໍໄດ້. ເນາະ ແມ່ນຫັ້ນແຫຼະເນາະ. ເອື້ອຍກໍເນາະ. ຂະໜາດປີສອງປີກໍຍັງແບບເນາະ ກໍຄິດຮອດກັນຫັ້ນແຫຼະ ຄົນເຄີຍຢູ່ນຳກັນຫັ້ນນະ ພີ່ນ້ອງເອີຍ. ໄປ 6 ປີ ຊິເຂົ້າ 7 ປີເລີຍ ອີກ 2 ເດືອນໜຶ່ງກໍ 7 ປີແລ້ວນີ້ ເບິດເດືອນນີ້ກໍໄດ້. ຊຸມຂ້ອຍກໍໄປຍ້ອນເບິ່ງຄລິບເກົ່າໆ ແຕ່ວ່າບໍ່ແມ່ນ 2 ປີແລ້ວບໍ່ຈັກເນາະ ທີ່ວ່າແບບອັນມາພໍ້ນ້ອງໂບຫັ້ນນະ ລວມໆກັນຫັ້ນນະ. 2 ປີແລ້ວລະ. ຂ້ອຍຄິດວ່າ 2 ປີແລ້ວແຫຼະ ຂ້ອຍວ່າເນາະ. 2 ປີເຕັມໆ ຕ້ອງໄປຍ້ອນເບິ່ງຄລິບເກົ່າໆພ້ອມ ພີ່ນ້ອງເອີຍເນາະ. ຖືວ່າມັນກໍ ໂອ້ ໄວຢູ່ໄດ໋ເນາະ ກັບມາບັດນີ້ນ້ອງໂບມີລູກແລ້ວ. ເພິ່ນນອນບໍ່ດຽວນີ້ນະ ລູກເຈົ້ານະ? ນອນ ຕື່ນແລ້ວ. ມັນໄຫ້ ເພິ່ນກິນຫຍັງ? ກິນນົມ. ກິນນົມຫຍັງ? ນົມແລັກໂຕເຢນ. ໂອ້ ຄິດວ່າກິນນົມເຈົ້າ ບໍ່ໄດ້ກິນບໍ່? ນົມເຮົາກໍກິນ ແຕ່ວ່ານົມເສີມກໍກິນ ແບບ ກິນນົມເສີມພ້ອມ ກິນນົມອັນແມ່ພ້ອມ. ແມ່ນ ເພາະວ່າເດັກມັນຄອດກ່ອນກຳນົດເດ້. ອ້າວ ລູກເຈົ້ານີ້ຄອດກ່ອນກຳນົດບໍ່? ແມ່ນ. 7 ເດືອນປາຍໜຶ່ງ. ລູກເຈົ້ານີ້ໄດ໋? ແມ່ນ. ແຕ່ຕອນນີ້ກໍຄືແບບລາວກໍໂຕໃຫຍ່ຂຶ້ນຫຼາຍແລ້ວ. ຄົນໂຕໃຫຍ່ລະ ໃຫຍ່ໄດ໋. ມັນບໍ່ມີບໍ່? ພີ່ນ້ອງເອີຍເນາະ ໃຫຍ່ແລ້ວເນາະ. ກ່ອງໜຶ່ງເທົ່າໃດແລັກໂຕເຢນ? 130,000. 130,000 ເນາະ. ເດ້ ຜ້າອ້ອມເຮົາອັນ ດຽວແປັບໜຶ່ງ ໂດຍ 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 ຜ້າອ້ອມເຮົາເອົາມາໃນຫັ້ນນະ ນະຮະ. ໃຫ້ລູກເພິ່ນໃສ່ໄອ້ອັນນັ້ນກ່ອນ ພີ່ນ້ອງເອີຍເນາະ. ເພິ່ນນອນຫາກະຕື່ນ. ພີ່ນ້ອງເອີຍເນາະ ຕອນນີ້ກະ ສະບາຍດີປ້າລຸງເດີ ສະບາຍດີ. ລູກຊາຍນ້ອງໂບເພິ່ນຕື່ນແລ້ວ ພີ່ນ້ອງເອີຍເນາະ. ຄ້າຍໆຄືກັນກັບແມ່ເນາະ ລູກເນາະ. ອ້າ ດີໃຈແຮງ ຫາກະຊິໄດ້ຍິນລາວເວົ້າວ່າຄືແມ່. ເອົາ ຄືໃດ ເຂົາວ່າຄື ແບບອັນນີ້ແຖວແກ້ມນີ້ນະ ພີ່ນ້ອງເອີຍເນາະ. ເຈົ້າວ່າບໍ່ຄືເຈົ້າບໍ່ຊະ? ຮະ ກະເບິ່ງກັນ ມັນຍັງເບິ່ງບໍ່ອອກເນາະ ຍັງ ອ້າຍວ່າຈະຄ້າຍຢູ່. ຂ້ອຍມາເບິ່ງ ຂ້ອຍຍັງອັນນັ້ນ ຂ້ອຍຍັງຮູ້ສຶກວ່າມັນຄ້າຍໆຄືກັບເຈົ້າ ດັງອີ່ຫຍັງກໍຢາກຄືຢູ່. ອັນດຽວຢູ່ ດັງ ດັງໂດ່ງ ດັງໂດ່ງ ປາກກໍຢາກ ບໍ່ເຫັນຊະ. ເອີຍ ເນາະ ໄດ້ຈັກເດືອນແລ້ວນ້ອງ? 3 ເດືອນເຕັມ. ອັນນີ້ໄດ໋ 8 ວັນນີ້ແມ່ນ. ໂອ້ໂຫ ໂຕບັກໃຫຍ່ໜຶ່ງເນາະ ໃຫຍ່ຢູ່ເດ້. ອຸຍລຸຍຢູ່ນະ. ເພື່ອຄົບປີໜຶ່ງນີ້ ໂອ້ ໂຕນີ້ບໍ່ໄດ້ເວົ້າເດ້ ໂຕໃຫຍ່ແຮງລະ. ໂຕມັນບໍ່ຂຶ້ນ ໂຕຄົບປີໜຶ່ງ. ລູກຂ້ອຍ 3 ປີຍັງໂຕນ້ອຍໆໜຶ່ງ. ແຕ່ລູກເຈົ້າ 3 ເດືອນ ແຂນສ່ຳລູກຂ້ອຍແຫຼະ. ໂອ້ຍ ເອີຍລະ ດຶງມາຜ້າອ້ອມລົງມານຳ. 3 ເດືອນແຖມຄອດກະກ່ອນກຳນົດ 7 ເດືອນປາຍ. ບໍ່ໄດ້ນອນ 8 ເດືອນຄັກຊ້ຳ. 7 ເດືອນເພິ່ນອອກມາແລ້ວເນາະ. ແມ່ນ. ພີ່ນ້ອງເອີຍເນາະ ກາງຄືນເພິ່ນກໍໄຫ້ບໍ່ເນາະ? ບໍ່ ບໍ່ໄດ້ໄຫ້. ຄັນອີ່ມແລ້ວກໍນອນ ລ້ຽງງ່າຍຢູ່ຊັ້ນເນາະ. ນອນຈົນແຈ້ງ. ຄັນກາງເວັນກໍແບບນີ້ລະ ຄັນອີ່ມແລ້ວກໍ ອ້າຍ ເດັກນ້ອຍບາງຄົນນະ ໂອ້ ກາງຄືນມານີ້ແບບແທບຊິບໍ່ໄດ້ນອນແລ້ວ. ໂອ້ຍ ແບບຍ່າງເວີນຢູ່ຫັ້ນແຫຼະ ແບບສິງເພິ່ນເດ້. ໂອ້ ອັນນີ້ໄຄແຕ່ສຳບາຍ. ສຳບາຍແດ່ ບໍ່ໄດ້ອັນແອບ ບໍ່ໄດ້ແອວ ນອນແລ້ວກໍຄືນອນ. ຫຼັບແລ້ວກໍຄື ໂອເຄ ຊະ ດຽວໃຫ້ນ້ອງໂບເພິ່ນເອົາຄົນນ້ອຍໄປໃຫ້ແມ່ເພິ່ນອຸ້ມກ່ອນຈັກບາດເນາະ. ໂດຍ ດຽວເຮົາມີລາງວັນມອບໃຫ້ເພິ່ນກ່ອນເນາະພີ່ນ້ອງ. ເອົາ ປ່ຽນສະຖານທີ່ບາດນີ້ພີ່ນ້ອງເອີຍເນາະ ຫຼັງຈາກທີ່ພາກັນນັ່ງຢູ່ຫັ້ນເນາະ ມາມອບຢູ່ນີ້ກ່ອນ ມອບເງິນໃຫ້ນ້ອງໂບ. ຢູ່ນຳໝ່ອງຫັ້ນຢາກເອົາໆ ຈັ່ງໃດບໍ່ນ້ອງເນາະ. ໂດຍ. ເພິ່ນນອນກາງເວັນນອນຈັກຊົ່ວໂມງຊະລູກເຈົ້າ? ນອນແຕ່ລະເທື່ອ? 2-3 ຊົ່ວໂມງກໍຕື່ນ ຕື່ນລາມາແລ້ວກໍກິນນົມ ແລ້ວກໍນອນອີກ ກໍຄ່ຳ ພໍປ້ອນເຂົ້າ 4 ໂມງກໍຕື່ນ ຕື່ນແລ້ວກິນເຂົ້າ. ປ້ອນເຂົ້າແລ້ວນະອັນນີ້? ປ້ອນແລ້ວ ຕັ້ງແຕ່ອອກມາໄດ້ 2 ມື້ ອອກມາແຕ່ໂຮງໝໍ. ປໍ ຖ້າປົກກະຕິນີ້ຄືວ່າ 6 ເດືອນບໍ່ໄດ້ເດັກນ້ອຍຈຶ່ງປ້ອນເຂົ້າ. ບໍ່ ອັນນີ້ເພິ່ນຜູ້ໃຫຍ່ເພິ່ນບໍ່ໄດ້ ປ້ອນເລີຍນີ້ເນາະ. ປ້ອນເລີຍ. ທ້ອງເພິ່ນບໍ່ອືດບໍ່ຊະນ້ອງ? ບໍ່ໄດ້ອືດ ບໍ່ໄດ້ຫຍັງເດ້ ແບບເວົ້າຄວາມຂີ້ດຽດຍັງໄງ ຂັບຖ່າຍກໍປົກກະຕິ ເຊົ້າແລງ ເຊົ້າແລງ ຕອນເຊົ້າເທື່ອໜຶ່ງ ຕອນແລງເທື່ອໜຶ່ງ. ລູກເຮົານີ້ບໍ່ໄດ້ແລ້ວແບບນັ້ນ 6 ເດືອນພຸ້ນແຫຼະ ຄົບ 6 ເດືອນຈຶ່ງປ້ອນເຂົ້າ. ແຕ່ນີ້ລ້ຽງແບບຕາມສູດຜູ້ເຖົ້າເພິ່ນເລີຍນີ້ເນາະ. ແມ່ນ. ເຂົ້າເພິ່ນກິນເຂົ້າຫຍັງນະ? ດູແລັກ. ເຂົ້າດູແລັກ ນົມກະແລັກໂຕເຢນ. ແລັກໂຕເຢນ ກິນແລັກໂຕເຢນ. ຊື້ນົມຊື້ເຂົ້າ ເຂົ້ານີ້ອາທິດໜຶ່ງເທົ່າໃດ ເບິດຈັກກ່ອງອາທິດໜຶ່ງນະ? ໄດ້ຢູ່ອາທິດລະກ່ອງ. ອາທິດລະກ່ອງ ແລ້ວກໍແພມເພີດອີກ. ແພມເພີດ. ໂອ້ ຄ່າໃຊ້ຈ່າຍກໍ ຫຼາຍເຕີບຢູ່. ເຕີບໜຶ່ງຢູ່. ບໍ່ແມ່ນແຕ່ເຂົ້າກິນລູກ ມື້ນີ້ເຂົ້າກິນແມ່ອີກບັດນີ້. ເຂົ້າກໍໄດ້ໄປຫາຢືມຫາຮັບເອົາ. ໄຄດອກ ນ້ອງໂບລາວດຸຢູ່ພີ່ນ້ອງເອີຍເນາະ. ມື້ອື່ນນີ້ກໍໄປຫາ ໄປກ່ຽວເຂົ້າ ເຂົ້າຮັບຈ້າງອີກນີ້. ມື້ນັ້ນຄືເຫັນໄປກ່ຽວເຂົ້າຢູ່ນາບ່າວລີບໍ່? ແມ່ນ. ໄປຈັກມື້ນະ? ມື້ດຽວບໍ່? ໄປເຄິ່ງມື້ ກ່ຽວເຂົ້າຄາບດຽວ. ຝົນຕົກເນາະ. ຝົນຕົກ. ເຫັນຝົນຕົກມາແຮງໆນີ້ພີ່ນ້ອງເອີຍເນາະ. ໂອ້ ແບບວ່າກ່ຽວເຂົ້າກໍລຳບາກເວລາຝົນຕົກນະເນາະ ແບບແລ່ນນຳຜ່ອນກຸງຜ່ອນເຂົ້າແຫຼະພີ່ນ້ອງເອີຍເນາະ. ຄັນວ່າບໍ່ໄຫວນີ້ກໍປະໄປເລີຍແຫຼະ. ເອົ້າ ແນວມັນຕົກມາແຮງໆ ໃຜຊິໄປດຸກູ້ແທ້ເນາະ. ຢູ່ໃນເຮືອນຂ້ອຍຄືກັນ 3 ມື້ ຊ່ວງນັ້ນນະຝົນຕົກແທບທຸກມື້ເດ້. ດີແຕ່ເຮັດແບບຜ່ອນ ບໍ່ໄດ້ຜ່ອນໃຫຍ່ເດ້ ແບບວ່າເຮັດເປັນກຳມ້ຽນ ມັນກໍບໍ່ອັນນັ້ນປຽກແຮງປານໃດຫັ້ນນະ. ແຕ່ມື້ນີ້ກໍອີກແລ້ວໃດ໋ພີ່ນ້ອງເອີຍເນາະ. ເມືອບໍ່ທັນປຽກໃດ໋. ຂ້ອຍກໍຈ້າງຄົນຄືກັນກ່ຽວເຂົ້າມື້ນີ້ຢູ່ເຮືອນ. ຄືບໍ່ຈ້າງເຮົາແດ່? ໂອ້ ບໍ່ມີລົດໃຫຍ່ເນາະ ມີລົດໃຫຍ່ຄືຢູ່ ຊິມາຮັບຢູ່ແຖວນີ້. ເອົາວີໂກ້ຄໍຍາວມາໂລດນາ. ປໍ ເພິ່ນຊິຮອດ ເພິ່ນຊິຮອດເມືອງ ອຸທຸມພອນ ເມືອງອຸທຸມພອນ ໃຊ້ເວລາເບິດມື້ພຸ້ນແຫຼະ. ບໍ່ໄດ້ກ່ຽວເຂົ້າພໍດີພີ່ນ້ອງເອີຍເນາະ ເພາະວ່າຫົນທາງກໍຄ່ອນຂ້າງຊິແບບເຕີບໜຶ່ງຢູ່ເດ້. ຝົນຕົກແບບນີ້ແຮງ ຈາກບ້ານຊຸມຂ້ອຍມາທາງເລກ 13 ນີ້ມາແບບແທບຂຸມກໍຢາກຫຼາຍໆແດ່ໜ້ອຍໜຶ່ງຫັ້ນນະ. ດຽວນີ້ແຮງຊິຍາກເນາະ. ຝົນຕົກ ຍາກຢູ່ ຍາກຢູ່ເນາະ. ໂອເຄຊະພີ່ນ້ອງເອີຍເນາະ ໄດ້ເວລາແລ້ວເນາະ ເຊີໄພຣສ໌ນ້ອງໂບເພິ່ນກ່ອນ ພີ່ນ້ອງເອີຍເນາະ. ເອົາ ປິດໜ້າບໍ່? ໂອ້ຍເນາະ ພີ່ນ້ອງເອີຍ ນີ້ເນາະ. ເຈົ້າວ່າເທົ່າໃດໂບ? ຮະ? 10,000. ເອົາ ຂອງເປີດໜ້າແຫຼະ. ບໍ່ໄດ້ເປີດ. ເອົາ 10,000. 1000. 10,000. 1000. ເປີດເລີຍ. 10,000 ບາດ ພີ່ນ້ອງເອີຍເນາະ. ເງິນກະຄືເປັນເງິນຂອງຜູ້ໃຫຍ່ເພິ່ນຫັ້ນແຫຼະເນາະ. ເອົ້າ ນ້ອງໂບ. ໂດຍ ຂອບຄຸນ. ໂອ້ ເນາະ 10,000 ບາດພຸ້ນລະ. ໂຊກໃຫຍ່ຫຼົ່ນທັບເດ້ນີ້ເນາະ. ໂຊກໃຫຍ່ຫຼົ່ນທັບໜຶ່ງ. ໃຫຍ່ອີ່ຫຼີເດ້. 10,000 ພີ່ນ້ອງເອີຍເນາະ. 10,000 ບາດນີ້ກະ ຖ້າເປັນເງິນບ້ານເຮົານີ້ກະ ໂອ້ ບໍ່ແມ່ນ 7 ລ້ານແລ້ວບໍ່ຈັກ ຄຸມື້ນີ້ ເພາະວ່າເລດກະໃກ້ຊິຮອດ 700,000 ແລ້ວໃດ໋ ພີ່ນ້ອງເອີຍເນາະ. ແມ່ນ. ກໍຄ່ອນຂ້າງຊິໜັກພໍສົມຄວນຢູ່ ເງິນລາວເຮົານີ້ຂຶ້ນຫຼາຍແຮງເລີຍ. ເງິນ 1,000 ນີ້ປະມານ 600,000 ປາຍເນາະ 680,000 ໄປຍ່າງຕະຫຼາດຈັກໄດ້ຫຍັງບຸເນາະ. ບໍ່ໄດ້ຫຍັງ. ມີແຕ່ຝາກໃຫ້ນ້ອງໂບເນາະ ຂອບຄຸນທາງພໍ່ຫົງຄຳເນາະ ເພິ່ນກໍຢູ່ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ຝາກນ້ອງໂບອວຍພອນອວຍໄຊໃຫ້ເພິ່ນເດີເນາະ. ເງິນກະເພິ່ນກໍຢາກໃຫ້ນ້ອງໂບນະຊື້ນົມ ແລ້ວກະຊື້ອີ່ຫຍັງ ແພມເພີດແພມເພີດຫັ້ນແຫຼະເນາະ. ໂດຍ ໃຫ້ລູກລາວຫັ້ນແຫຼະ ພີ່ນ້ອງເອີຍເນາະ ເພາະວ່າເພິ່ນເບິ່ງໃນຄລິບເບົາລີແລ້ວກະເຫັນນ້ອງ ລູກເຈົ້າຊື່ຈັ່ງໃດ? ສີເມືອງ. ນ້ອງສີເມືອງບໍ່? ໂດຍ. ກໍນັ້ນແຫຼະ ຊື້ໃນຍະ ຊື້ແນວມັນຈຳເປັນຫັ້ນແຫຼະເນາະນ້ອງເນາະ. ໂດຍ. ເອົາ ອວຍພອນໃຫ້ເພິ່ນແດ່ເດີນ້ອງເດີ ຂອບໃຈເພິ່ນແດ່ເນາະ. ໂດຍ ກະຂໍຂອບ ບໍ່ ຂອບໃຈທັງພໍ່ພົງຫຍັງນະ ພໍ່ຫົງຄຳ ພໍ່ຫົງຄຳ ແລ້ວກະທັງບ່າວລາວສະຕູດິໂອ ທີ່ເປັນສະພານບຸນໃຫ້ ແລ້ວກະຂອບໃຈທັງຜູ້ໃຫຍ່ເພິ່ນຝາກມາໃຫ້ເນາະ ກໍຂໍໃຫ້ຢູ່ດີມີແຮງ ນອນຫຼັບໃຫ້ເຈົ້າໄດ້ເງິນພັນ ນອນຝັນໃຫ້ເຈົ້າໄດ້ເງິນໝື່ນ ນອນຕື່ນໃຫ້ເຈົ້າໄດ້ເງິນແສນ ແບນມືໄປຂໍໃຫ້ໄດ້ແກ້ວມະນີໂຊກ ໂຊກຮ້າຍຢ່າມາຜ່ານ ມານຮ້າຍຢ່າມາບຽດ ຊິລຽດຈັ່ງໃດຢ່າໄດ້ມີມາໃກ້ ຄວາມເຈັບໄຂ້ຫາຍໄປເດີ ສາທຸ ໄປທາງໃດກໍຂໍໃຫ້ມີແຕ່ຄົນຮັກຄົນແພງ ຂໍໃຫ້ເຈົ້ານະພົບແຕ່ຂຸມເງິນຂຸມຄຳ ໂຕນຂຸມໃດກໍໃຫ້ເປັນຂຸມເງິນ ໂຕນຂຸມໃດກໍໃຫ້ເປັນຂຸມຄຳ ຄຳເດີ ສາທຸ ຂໍໃຫ້ອາຍຸໝັ້ນຂວັນຍືນ ໃຫ້ຢູ່ດີມີແຮງໄດ້ ບາດນີ້ ສາທຸ ໂດຍ ສາທຸເນາະ ພີ່ນ້ອງເນາະ ໃຫ້ລ່ຳໃຫ້ລວຍຍິ່ງໆຂຶ້ນໄປ ແຕ່ທ່ານມາສ່ຳນີ້ ຂໍໃຫ້ໄຫຼຄືນຫາໂຕເຈົ້າຮ້ອຍເທົ່າພັນເທົ່າເດີ ພໍ່ເດີ ເນາະ ອ້າວ ໂອເຄຊະ ພີ່ນ້ອງເອີຍເນາະ ຕອນນີ້ກະມອບເງິນໃຫ້ນ້ອງໂບເພິ່ນເປັນທີ່ຮຽບຮ້ອຍແລ້ວເນາະ ມືສັ່ນບໍ່? ສັ່ນ ຊຶ່ງ ກະຄິດຢູ່ບໍ່ວ່າຊິມີຜູ້ໃຫຍ່ຊ່ອຍມາຫຼາຍປານນີ້? ບໍ່ເຄີຍ ເຄີຍຄິດ ເພາະວ່າຕອນນັ້ນກະເນາະ ໂອ້ ເພິ່ນກະເຮັດເຮືອນເຮັດຊານໃຫ້ ກະຖືວ່າເປັນບຸນຂອງນ້ອງໂບເພິ່ນຄືກັນນັ້ນແຫຼະ ພີ່ນ້ອງເອີຍເນາະ. ໂອ້ຍ ຜູ້ໃຫຍ່ເພິ່ນ ຊ່ວງແຕ່ແລກໆນະເນາະ ແບບວ່າ ທັງຊ່ວງຕັ້ງເສົາໄວ້ຫັ້ນນະ ຢ້ານບໍ່ໄດ້ເຮືອນເດ ນັ່ງຄິດແລ້ວເຮັດໃດເນາະວ່າຊິໄດ້ເຮືອນໃຫ້ພໍ່ແມ່ນີ້ ບັດນີ້ຢ້ານບໍ່ໄດ້ແຮງແລ້ວ ກະຍັງດີມີຜູ້ໃຫຍ່ໃຈດີເພິ່ນມາອຸປະຖຳ ແມ່ນ ເຮັດໃຫ້ ຍັງໄດ້ສ່ຳນີ້ເນາະ. ໂດຍ ສ່ຳນີ້ກໍຖືວ່າ ໂອ້ ໂອ້ ຫາເທົ່າໃດປີກໍ ຫາເທົ່າໃດປີຍັງບໍ່ຢາກໄດ້ ຍັງບໍ່ໄດ້ເດ້ສ່ຳນີ້ນະ ພີ່ນ້ອງເອີຍເນາະ. ເຮືອນຫຼັງໜຶ່ງນີ້ຄ່ອນຂ້າງຊິແບບໃຊ້ງົບຫຼາຍພໍສົມຄວນ ແຮ່ງດີເປັນເຮືອນດິນແບບນີ້ນະ ປາດໂທ້ ພີ່ນ້ອງເອີຍ ຫຼາຍເດ້. ຂະໜາດວ່າຊຸມຂ້ອຍໄປເຮັດຢູ່ແຖວເໜືອກໍຍັງເບິດແສນປາຍພຸ້ນໃດ໋ ແຕ່ລະຫຼັງກໍໄດ້ເນາະ. ເປັນດິນແບບນີ້ແຮ່ງບໍ່ໄດ້ເວົ້າ ພີ່ນ້ອງເອີຍເນາະ. ໄຟຟຣີກໍມີຄົບເນາະ ມີ ໃຊ້ຮຽບຮ້ອຍແລ້ວ ພີ່ນ້ອງເອີຍ ໄດ້ຫ້ອງນົງຫ້ອງນ້ຳກໍມີແລ້ວເນາະ ນ້ຳກໍມີ ໄດ້ກໍສູງ ໂອເຄ ສະ ອ້າຍກັບປະແລ້ວເດີ ບັດນີ້ເດີ ໂດຍ ເນາະ. ຈັ່ງໃດກໍດີໃຈນຳນ້ອງເພິ່ນເນາະ ພີ່ນ້ອງເນາະ. ໂດຍ ຜູ້ໃຫຍ່ເພິ່ນກໍເນາະ ແບບເພິ່ນເບິ່ງຄລິບແລ້ວກໍຄືແບບອີ່ຕົນຫັ້ນນະ ພີ່ນ້ອງ ອີ່ຕົນເດັກນ້ອຍນຳເນາະ ລູກຂອງນ້ອງໂບນີ້ແຫຼະເນາະ. ກໍບໍ່ຖາມນ້ອງຫຼາຍດອກ ພີ່ນ້ອງເອີຍ ກໍຄືຊິ FC ຄືຊິຮູ້ຢູ່ດອກ ຢູ່ໃນຄລິບເນາະ ໝູ່ຄູ່ແຕ່ລະຄົນຫັ້ນແຫຼະເນາະ. ໂດຍ ເອົາ ໄປປະເດີ ບັດນີ້ເດີ ນ້ອງໂບເດີ. ເອົາ ສະບາຍດີເດີເນາະ ໂດຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ຕອນນີ້ກະມອບເງິນໃຫ້ນ້ອງໂບເປັນທີ່ຮຽບຮ້ອຍແລ້ວເນາະ. ຈັ່ງໃດກໍຂອບຄຸນເນາະ ທາງລຸງຫົງຄຳຫຼາຍໆເດີ ທີ່ໃຫ້ເຮົາເປັນສະພານບຸນໃຫ້ເນາະ. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີລຸງເດີເນາະ. ຢູ່ດີມີແຮງເນາະ. ຝາກກົດໄລກົດແຊແດ່ເດີພີ່ນ້ອງເນາະ. ຂອບຄຸນຫຼາຍໆ FC ທຸກໆຄົນເນາະ ທີ່ເປັນກຳລັງໃຈໃຫ້ເນາະ. ໄປ ສຳລັບຄລິບນີ້ເນາະ ຂໍຕົວແລ້ວ ສະບາຍດີ ພົບກັນໃໝ່ ໂດຍ.